ຕອນນີ້ຍັງບໍ່ເຮັດຫຍັງກັນເທື່ອເນາະ. ໂອ້ ມາແລ້ວ ອອກມາແລ້ວ ຄູ່ທີ 23 ຢູ່ໃນສາຍດີ ເຊິ່ງເປັນການພົບກັນລະຫວ່າງ PNF PMF ພີໄນ 10888 ຢູ່ເບື້ອງຝັ່ງລົດບັນທຸກສີແດງ ພ້ອມກັບຈຳປາເຮືອສົ້ມ ຈະເລີນສິນແກັດ ຈະເລີນສິນແກັດ ຈາກແຂວງບໍ່ແກ້ວ ຢູ່ເບື້ອງຝັ່ງລົດບັນທຸກສອງ ເອົາລົດບັນທຸກສີຟ້າ ເລີ່ມໄລ່ບຽດ ໄລ່ສຽດ ໄລ່ສີບົນກັນມາ ວ່າມັນໃຜນຳໃຜຕາມ. ຕອນນີ້ຕ່າງຄົນຕ່າງໃສ່ ຕ່າງຄົນຕ່າງອັດ ຕ່າງຄົນຕ່າງບີບ ເອົາໜີໄປຕະຫຼອດປອດໄພຫຼືບໍ່? PNF ພີໄນ 188 ຈະໜີໄດ້ຕະຫຼອດປອດໄພ ຕອນນີ້ຍັງສະເໝີກັນພີ່ນ້ອງເອີຍ. ແລ້ວແຕ່ເບິ່ງດີໆ ຕອນນີ້ PNF ພີໄນ 188 ເລີ່ມຕີແຮງແຊງໜີຈາກຈຳປາເຮືອຊ່ວງ ຈະເລີນສິນແກັດ ແຂວງບໍ່ແກ້ວ ວ່າຈະໜີຕະຫຼອດປອດໄພຫຼືບໍ່? ວ່າຈະໜີຕະຫຼອດປອດໄພຫຼືບໍ່? PNF ພີໄນ 188 ໜີຫ່າງແລ້ວເວີຍ. ເອົາລະເວີຍ ຈະໜີຫ່າງໄດ້ຕະຫຼອດປອດໄພຫຼືບໍ່? PNF ພີໄນ 188 ຕອນນີ້ຈ້ຳ ຈ້ຳພາຍ ຈ້ຳພາຍ ສ່ວນວ່າຈຳປາເຮືອຊ່ວງ ສາມຄົນລັກຄວາມພະຍາຍາມ ຕ່າງຄົນຕ່າງອັດຂຶ້ນມາ ຈຳປາເຮືອຊ່ວງວ່າຈັ່ງໃດ ຈະຕາມທັນຫຼືບໍ່ທັນ? ຕອນນີ້ເບິ່ງຕາມສາຍຕາ ຕົກທີ່ນັ່ງລຳບາກແລ້ວ ຈຳປາເຮືອຊ່ວງເອີຍ. ເອົາເວີຍ ຈະໜີໄດ້ຕະຫຼອດປອດໄພຫຼືບໍ່? PNF ພີໄນ 188 ຈະໜີໄດ້ຕະຫຼອດປອດໄພ ສ່ວນວ່າຈຳປາເຮືອຊ່ວງ ສາມ ຈະເລີນສິນແກັດ ຈາກແຂວງບໍ່ແກ້ວ ພະຍາຍາມລົດລະຄວາມພະຍາຍາມ ທັງຄູ່ເລີ່ມລາກໄມ້ພາຍ ແລ້ວກໍປ່ອຍເຮືອໄຫຼເຂົ້າເສັ້ນໄຊ. ກຳມະການຜູ້ຊົງກຽດ ມູນລະຄ່າເຮືອທີ່ຊະນະໃນຖ້ຽວນີ້ໄດ້ແກ່ PNF ພີໄນ 188 ເປັນເຮືອຊະນະ. ຕໍ່ໄປເປັນຄູ່ທີ 24 ຢູ່ໃນສາຍດີ ເຊິ່ງເປັນການພົບກັນລະຫວ່າງ ຈຳປາເຮືອຊ່ວງ 1 ຕົ້ນກ້າສັ່ງລຸຍ ຈາກ